ສະບາຍດີທຸກຄົນ ສະຫວັດດີຄັບ ຂໍຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວເມືອງຫຼວງ. ສຳລັບຕອນນີ້ກຸດກໍພາທຸກຄົນມາຢູ່ໃນບັນຍາກາດໃນຮົ້ວມະຫາວິທະຍາໄລຢູ່ທີ່ປະເທດລາວເນາະ ໂດຍສະເພາະກໍມາຢູ່ທີ່ແຂວງຫຼວງພະບາງ. ເຊິ່ງມື້ນີ້ກຸດເອງກໍໄດ້ນັດສຳພາດນ້ອງຄົນໜຶ່ງທີ່ວ່າເຄີຍໄດ້ມີໂອກາດໄປທີ່ກຸງເທບມະຫານະຄອນນຳກຸດເນາະ. ເຊິ່ງມື້ນີ້ກຸດກໍຈະມາຖາມຄວາມຮູ້ສຶກຂອງນ້ອງສາວທີ່ວ່າໄດ້ໄປທ່ຽວປະເທດໄທ ຫຼືວ່າໄປກຸງເທບ ນະຕອນນັ້ນຂອງກຸດ ແລະ ລາວນີ້ມີຄວາມຮູ້ສຶກແນວໃດກັນແດ່. ເຊິ່ງຫຼັງຈາກທີ່ວ່າໄດ້ໄປມາແລ້ວ ກຸດເອງກໍຫາໂອກາດເນາະທີ່ຈະມາຖາມ ມາສຳພາດນ້ອງເພິ່ນ ເຊິ່ງວ່າມື້ນີ້ກໍໄດ້ມາເຈີກັນແລ້ວ ກໍເລີຍຈະມາຖາມວ່າມີຄວາມຮູ້ສຶກແນວໃດກັນກັບນ້ອງແຄດນັ້ນເອງເນາະ. ຈະເປັນແນວໃດ ເຮົາໄປຟັງບົດສຳພາດພ້ອມໆກັນເລີຍ ໄປ. ຕອນນັ້ນນ້ອງແຄດຈື່ໄດ້ເນາະວ່າທີ່ເຮົາໄດ້ມີໂອກາດໄປທີ່ປະເທດໄທ ໂດຍສະເພາະໄປທີ່ກຸງເທບມະຫານະຄອນເນາະ. ຢາກຮູ້ວ່າໃນຊ່ວງທີ່ເຮົາໄດ້ໄປຕອນນັ້ນ ແບບນ້ອງແຄດໄດ້ຮຽນຮູ້ຫຍັງແດ່ ຫຼືໄດ້ເຫັນຫຍັງແດ່ ຮູ້ຈັກປະເທດໄທຫຼາຍຂຶ້ນຫຼາຍໜ້ອຍສ່ຳໃດ? ລອງເລົ່າໃຫ້ຟັງ ເປັນແນວໃດ? ຄັນຖ້າກ່ອນໜ້ານີ້ທຸກຄົນໄດ້ເຄີຍເບິ່ງຄລິບທີ່ອ້າຍກູດໄດ້ລົງໄປແລ້ວເນາະ ເຮົາກໍຈະໄດ້ເຫັນກ່ຽວກັບການເດີນທາງຂອງພວກເຮົາ ແລ້ວກະການໄດ້ແບບວ່າໄປເປີດກວ້າງສິ່ງໃໝ່ໆ ເຮົາໄດ້ໄປໄອຄອນສະຫຍາມ ກໍຄືວ່າໄດ້ໄປສົມໃຈ ແລ້ວກໍໄດ້ເຫັນເຖິງຄວາມພັດທະນາ ຄວາມກ້າວໜ້າຂອງເຂົາເຈົ້ານະວ່າ ໂອ້ ບ້ານເມືອງເຂົາເຈົ້າເປັນແນວນີ້ແນວນີ້ເດີ ວິວມັນງາມປະມານນີ້. ແລ້ວເຮົາກໍໄດ້ຮຽນຮູ້ກ່ຽວກັບເລື່ອງຂອງ ມື້ນັ້ນແມ່ນເຮົານັ່ງ BTS ເນາະ. ໂດຍ ໂດຍ. ໂອ້ ລົດໄຟຟ້າ ລົດໄຟຟ້າ BTS ເປັນຕົວນີ້ເລີຍປະສົບການນະ. ຕອນນັ້ນເຮົາຮູ້ຈັກ ຫຼືວ່າເຮົາເຄີຍເຫັນມາໃສບໍ່ ແຕ່ກ່ອນ? ຕອນນັ້ນເຮົາຈະເຫັນຢູ່ໃນສື່ໂຊຊຽວຂອງຝັ່ງໄທເດ້ ເຮົາກະ ໂອ້ ຢາກຈະໄປລອງ ພໍໄປລອງແລ້ວກະ ເປັນແນວໃດ? ເປັນແນວໃດ? ຊຶມ. ເປັນແນວໃດ? ເມົາໜ້ອຍໜຶ່ງ ເມົາໜ້ອຍໜຶ່ງ ເມົາຫົວ ເປັນຄົນທີ່ແບບວ່າຢູ່ກັບອັນນີ້ຫຍັງທີ່ມັນແບບຄຶກໆ ອັນນີ້ລາວບໍ່ໄດ້ ບໍ່ລອດ. ອໍ ຕອນທຳອິດກ່ອນ ຕອນທີ່ເຮົາຈະຂຶ້ນລົດໄຟ BTS ນະ ຄວາມຮູ້ສຶກຕອນນັ້ນເຮົາຮູ້ສຶກວ່າ ເອະ ຄັນຖ້າຂຶ້ນໄປແລ້ວທາງໃນມັນຊິເປັນປະມານໃດ? ຕອນນັ້ນຄິດວ່າ ຄວາມຮູ້ສຶກວ່າ ກໍຄິດວ່າມັນໜ້າຈະແບບວ່າ ມັນໜ້າຈະນັ່ງສະບາຍ ແລ້ວກໍມັນໜ້າຈະບໍ່ເມົາຈັ່ງໃດ ຄິດເບິ່ງວ່າມັນໜ້າຈະບໍ່ເມົາ ແຕ່ພໍໄປລອງແລ້ວກໍ ໂອເຄ ຄິດວ່າໜ້າຈະຊື່ຕົງໆ ແມ່ນ ໄປເລີຍນະ ແລ້ວມັນກໍໜ້າຈະແບບນິ່ມໆ ເພາະວ່າທາງມັນກໍບໍ່ໄດ້ຄືແບບວ່າທາງລົດເດ້ ຄັນຖ້າເປັນເສັ້ນທາງມັນຈະມີຂຸມມີຫຍັງ ແຕ່ວ່າອັນນັ້ນກະ ມັນຫາກມີໂຄ້ງມີຫຍັງຕ່າງໆເນາະ. ແມ່ນ ແຕ່ວ່ານິ່ງບໍ່? ກະນິ່ງໄດ້ ນິ່ງດີເນາະ. ແມ່ນ. ເຮົາເຫັນ ຄືເຮົາໄປແລ້ວເຮົາເຫັນວ່າຂັ້ນຕອນ ຫຼືວິທີໃນການຂີ່ນີ້ເປັນແນວໃດ? ຫຍຸ້ງຍາກບໍ່ ຫຼືວ່າຄິດວ່າເປັນ ບໍ່ຫຍຸ້ງຍາກໃດ. ເຮົາກະ ກ່ອນອື່ນເຮົາກະຈະໄປຊື້ບັດ ແລ້ວເຮົາກະຈະເບິ່ງເສັ້ນທາງເນາະ. ອັນນີ້ກະຄືແບບສິ່ງທີ່ເຮົາຈະຕ້ອງຮຽນຮູ້ ກະຄືແບບວ່າເສັ້ນທາງວ່າເຮົາຈະໄປໃສ ເຮົາຈະລົງສາຍໃດ ສະຖານີໃດ ເຮົາກໍຕ້ອງເບິ່ງ. ບາງເທື່ອຄົນເຮົານັ່ງເພີນໄປແລ້ວ ລົງຜິດສະຖານີຊີ້ ເຮົາກໍຕ້ອງໄດ້ມາຊື້ບັດໃໝ່ ແລ້ວກໍຂຶ້ນໃໝ່ໆ ຕໍ່ຄິວຖ້າໃໝ່ຊີ້ ມັນຫຍຸ້ງຍາກ. ແຕ່ຄືວ່າຢ່າງໜ້ອຍເຮົາກໍໄດ້ຮູ້ປະສົບການໂຕນີ້ເນາະ. ແຕ່ວ່າເທື່ອໜ້າຄັນວ່າໄດ້ໄປອີກກໍຊິໄປຂີ່ອີກແມ່ນບໍ່? ເອີ ຄັນຖ້າເປັນສາຍສັ້ນໆນີ້ໂອເຄ. ມື້ນັ້ນເຮົາຂ້າມຈັງຫວັດເລີຍໄດ໋ ອ້າຍກູດ ຈາກກຸງເທບມານົນທະບູລີນະ ເຮົາຂ້າມຈັງຫວັດເລີຍໄດ໋. ມັນກໍເລີຍດົນເດ້ ປະມານຊົ່ວໂມງໜຶ່ງ. ມື້ນັ້ນເຮົານັ່ງໄປຫຼາຍສາຍເຕີບເດ້ ຂຶ້ນຕໍ່ ຂຶ້ນຕໍ່ຊີ້ນະ ມັນກໍເລີຍວ່າ ຄັນເຮົານັ່ງສາຍສັ້ນໆ ປະມານສອງສາມສະຖານີກໍໂອເຄເນາະ. ອັນນັ້ນມື້ນັ້ນມັນຫຼາຍໂພດນະ ເມົາ ກໍຄືມັນຍາວໂພດເນາະ. ແມ່ນ ຍາວໂພດ. ຄືວ່າໜ້າຈະປະມານຊົ່ວໂມງກວ່າ ເກືອບ 2 ຊົ່ວໂມງໄດ້. ກໍມື້ນັ້ນກັບໂຮງແຮມກໍທ່ຽງຄືນ ອ້າຍກູດ. ກໍຄືເຮົາອອກປະມານ 10 ໂມງ ມາຮອດ 12 ໂມງທ່ຽງຄືນເນາະ. ແມ່ນ. ປະມານຊ່ວງນັ້ນ. ແລ້ວບັດນີ້ຄືຢາກຖາມແຄດ ກໍຄືວ່າຫຼັງຈາກທີ່ວ່າເຮົາ ໃນຂະນະທີ່ຊ່ວງເດີນທາງເນາະ ຊ່ວງເດີນທາງໄປນີ້ ຄິດວ່າມັນສະດວກບໍ່ ຫຼືວ່າມັນຫຍຸ້ງຍາກແນວໃດ ຈາກທີ່ວ່າຈາກລາວໄປກຸງເທບນະດຽວນີ້ນະ? ເລື່ອງຄວາມສະດວກມັນກະມີຢູ່ແລ້ວເນາະ ໃນເລື່ອງຂອງທີ່ເຮົາເດີນທາງໄປກະເປັນລົດໄຟ ແຕ່ວ່າຈະສະດວກກວ່ານີ້ກະຂໍເປັນຕຽງນອນ. ເພາະວ່າ ເພາະວ່າເຮົານັ່ງໄປແມ່ນຫຍັງກໍ ມື້ນັ້ນແມ່ນຊັ້ນພັດລົມຫວາ? ຊັ້ນພັດລົມ. ປາ ເປັນຕາໄດ້ເດ້ ຕອນ ກຶ່ງຫຼັບກຶ່ງຕື່ນ ນອນແລ້ວກໍຕື່ນ ຕື່ນສະດຸ້ງທຸກຮອບ ຕື່ນທຸກສະຖານີທີ່ຈອດ ເຂົາເຈົ້າຈອດຮັບ ຈອດຮັບນະ ມັນນອນບໍ່ໄດ້ ມັນນອນບໍ່ໄດ້ແທ້ໆ ຍອມຮັບ. ແລ້ວຕອນກັບນີ້ເຮົາໄດ້ນັ່ງຊັ້ນແອເນາະ ໂອ້ ສະບາຍ ຫຼັບຍາວເລີຍ ຈົນວ່າມາຮອດ ໂພຮອດ ໜ້າຈະແຖວຂອນແກ່ນນີ້ກໍຕື່ນແລ້ວ. ກໍສະແດງວ່າປະສົບການຄັ້ງນີ້ສອນໃຫ້ຮູ້ວ່າ ຄັນບໍ່ຈຳເປັນແທ້ໆ ບໍ່ຕ້ອງນັ່ງຊັ້ນພັດລົມເນາະ. ແມ່ນ ຄັນຖ້ານັ່ງຊັ້ນພັດລົມກະຂໍເປັນແບບວ່າສັ້ນໆ ການເດີນທາງສັ້ນໆ ຄືອັນນັ້ນຄືກັນ. ໂອເຄ ໂດຍ ແລ້ວຄືຕອນທີ່ແຄດໄປ ເວົ້າເລື່ອງອາຫານຢູ່ທີ່ປະເທດໄທເນາະ ຄືແຄດນີ້ມັກອາຫານປະເພດໃດ ຫຼືວ່າ ມັກຫຍັງເປັນພິເສດບໍ່ກ່ຽວກັບອາຫານໄທນະ? ອາຫານຢູ່ໄທຫວາ? ຕອນທີ່ວ່າໄປກະວ່າຢາກລອງຊີມວ່າໃນເລື່ອງຂອງລົດຊາດອາຫານເນາະ ເຮົາກະໄດ້ຊີມໄປແລ້ວ ມັນກະບໍ່ໄດ້ແຕກຕ່າງຈາກບ້ານເຮົາຫຼາຍປານໃດ ມັນກະຂຶ້ນແຕ່ກັບແບບບຸກຄົນທີ່ວ່າມັກຫຼືບໍ່ມັກ ແຕ່ເຮົາກະແບບວ່າ ມື້ນັ້ນໄປ ເຮົາໄປສະຖານີອະພິວັດຫວາ ເຮົາໄປກິນ ສະຖານີກາງບາງຊື່ ລົດໄຟ ໄປກິນກ໋ວຍຕຽວ ກ໋ວຍຕຽວຫຍັງ? ກ໋ວຍຕຽວຫຍັງ? ກ໋ວຍຕຽວເຮືອ ຫຼືວ່າອີ່ຫຍັງ? ບໍ່ຮູ້ຊື່ເມນູ ແຕ່ວ່າຢາກລອງເບິ່ງ ກະກິນແລ້ວຕິດຫວານ ຕິດຫວານເນາະ. ແມ່ນ ກິນແບບບໍ່ປຸງນີ້ ຢາກຮູ້ວ່າອໍຣິຈິນໍເຂົາເຈົ້າປະມານໃດ ປະມານໃດເນາະ ໄດ້ກິນແລ້ວກະໂອເຄ. ແຕ່ວ່າຮູ້ສຶກວ່າທາງອາຫານໄທເຂົາເຈົ້າ ຄັນຖ້າເປັນກ໋ວຍຕຽວຈະມີຕິດຫວານ ແມ່ນ ອາດຈະບໍ່ໄດ້ຄືບ້ານເຮົາປານໃດເນາະ. ແມ່ນ ແລ້ວເມນູອື່ນໆ ບ້ານເຮົາໄດ້ຕິດເຄັມ ແມ່ນບໍ່? ບໍ່ເວົ້າດັງ ບໍ່ເວົ້າດັງ. ໂອເຄ ຕິດຫວານ. ແລ້ວນອກຈາກເປັນເຜັດ ພວກເຝີ ແລະ ກ໋ວຍຕຽວນີ້ເນາະ ອັນຄືເປັນອາຫານອັນອື່ນເດ ຄິດວ່າ? ມື້ນັ້ນຫັ້ນ ຕອນເຮົາໄປກິນເຂົ້າຢູ່ໃນຫ້າງ ເຮົາກະກິນເຂົ້າຍຳໄກ່ ເຂົ້າຄຸກໄກ່ຄູ່ກັບເຂົາເຈົ້າ ອ້າຍຄຳໝັ້ນກັບເອື້ອຍນ້ອຍນີ້ ແລ້ວອອກເຄັມ ອັນນັ້ນຈະເປັນເຄັມ. ແຕ່ວ່າສິ່ງທີ່ວ່າເຫັນວ່າມັກທີ່ສຸດ ຫຼືວ່າຕອນນັ້ນທີ່ໄປນີ້ມັກປະເພດໃດອາຫານ? ຫຼືວ່າມີຫຍັງອີກບໍ່ ຄິດວ່າຍັງບໍ່ທັນໄດ້ລອງ ແລ້ວຢາກລອງກິນຊີ້ນະ? ຢາກລອງກິນຂອງຫວານ. ຂອງຫວານ. ແມ່ນ. ເປັນປະເພດຫຍັງ? ເປັນປະເພດ ແມ່ນຫຍັງກໍ ປະເພດແບບບົວລອຍ ແມ່ນຫຍັງເອີຍຊີ້ນະ ແລ້ວກໍຂະໜົມຈີບ ຂະໜົມອັນນັ້ນທີ່ວ່າຕອນນັ້ນໄປກໍບໍ່ຄ່ອຍໄດ້ລິ້ມລອງປານໃດຊີ້ນະ. ໂອ້ ໂອເຄ ແລ້ວບາດນີ້ຄືອ້າຍໄດ້ຮູ້ມາວ່າຄືແຄດນີ້ເນາະ ກໍໄດ້ມີເປັນແມ່ເນາະ ແມ່ຢູ່ທີ່ປະເທດໄທ ຢູ່ລະຍອງ. ຢູ່ຈັງຫວັດລະຍອງ. ແມ່ນ. ລະຍອງນີ້ຢູ່ທາງພາກເໜືອຫຼືພາກ ພາກກາງ ພາກກາງ ພາກກາງເນາະ ຢູ່ມໍ່ໆກຸງເທບຢູ່. ແຕ່ວ່າຄືຕອນນັ້ນຫັ້ນ ຄືແມ່ກໍໄດ້ຮູ້ບໍ່ວ່າຕອນເຮົາໄປໄທຕອນນັ້ນ? ຮູ້ ບອກແມ່ແລ້ວ. ແມ່ກໍຍັງບອກວ່າ ແວ່ໄປຫາແດ່ ນ້ອງກໍວ່າ ໂອ້ ເຮົາແບບວ່າເວລາມັນກະສັ້ນຊິດເດ ລະກໍເລີຍບໍ່ທັນໄດ້ແວ່ໄປຫາເພິ່ນ. ແຕ່ຄັນມີໂອກາດກໍຢາກກັບໄປຫາຢາມແມ່ບໍ່? ແມ່ນ ຢາກໄປທະເລ ເພາະວ່າຢູ່ບ່ອນແມ່ຢູ່ມັນເປັນທະເລ. ອໍ ແລ້ວຕອນຍັງນ້ອຍເຮົາເຄີຍໄປຢາມແມ່ບໍ່ ຫຼືວ່າຈັ່ງໃດ? ບໍ່ເຄີຍ ຍັງບໍ່ເຄີຍ. ອັນນັ້ນກໍຄືໄປນຳຈຸອ້າຍ ກໍຄືເປັນການໄປໄທຄັ້ງແລກ. ເປັນຄັ້ງທຳອິດເລີຍເນາະ. ແມ່ນ ຄັ້ງທຳອິດ. ແຕ່ວ່າຕອນນັ້ນແມ່ເພິ່ນໄປຢູ່ພຸ້ນໄດ້ດົນແລ້ວບໍ່? ໂອ້ ຫຼາຍປີແລ້ວໃດ໋. ກໍປະມານ 7-8 ປີນີ້ແຫຼະ. ແຕ່ເພິ່ນເວລາລົມເຮົານີ້ ເພິ່ນລົມເປັນ ພູດພາສາໄທ ຫຼືວ່າພູດພາສາລາວ? ພາສາລາວ ພາສາຫຼວງພະບາງນີ້ແຫຼະ. ເພິ່ນເປັນຫຼວງພະບາງເນາະ ເວົ້າເປັນພາສາລາວ. ແມ່ນ ແຕ່ເພິ່ນກະໂທມາຢາມມາຫຼິ້ນນຳຕະຫຼອດຢູ່ຕິ? ແມ່ນໆໆ ແມ່ກະແຊັດຫາຢູ່. ເງິນໝົດແລ້ວບໍ່? ຄັນຖ້າສົມມຸດວ່າ ຄືບາງທີແມ່ເພິ່ນອາດຈະກຳລັງຕິດຕາມຊ່ອງອ້າຍຢູ່ຈັ່ງຊີ້ເນາະ ມີຫຍັງຢາກຈະເວົ້າເຖິງແມ່ບໍ່? ຝາກເຖິງແມ່ບໍ່? ເວົ້າເຖິງແມ່ບໍ່? ມາມີ ລູກຮັກມາມີເດີ. ມີໂອກາດກະຈະໄປ ໄວ້ປະມານຊ່ວງປິດເທີມ ເຮົາອາດຈະໄດ້ໄປຫາ. ຄືບັດນີ້ເຮົາກະຮູ້ ເອີ້ນວ່າຮູ້ສະເຕັບການເດີນທາງແລ້ວເນາະ. ຮູ້ແລ້ວ ແມ່ນບໍ່? ໂດຍ ວ່າຈະໄປແນວໃດ ແນວໃດ ວ່າມັນຍາກມັນງ່າຍ. ແຕ່ຄິດວ່າມັນຫຍຸ້ງຍາກບໍ່? ຄິດວ່າເດີນທາງໄປ ສຳລັບນ້ອງນີ້ ຕອນທຳອິດທີ່ຄິດວ່າ ກ່ອນທີ່ເຮົາຈະຂ້າມໄປພຸ້ນນະ ຄິດວ່າມັນ ຕອນນັ້ນກັງວົນ ເລື່ອງຂ້າມດ່ານ. ເພາະວ່າ ບໍ່ຮູ້ເດ້ ເພາະວ່າເຮົາບໍ່ເຄີຍໄປ ພາສປອດເຮົາກໍຍັງໂລ່ງຢູ່ເດ້ ແລ້ວພໍລະ ໂອ້ ມັນກໍຜ່ານງ່າຍເດ້ ເພາະວ່າເຮົາກໍໄປແບບບໍ່ໄດ້ແບບມີຫຍັງໜ້າສົງໄສນະ. ໂອເຄ ແລ້ວບັດນີ້ພໍເຮົາໄດ້ໄປແລ້ວເນາະ ຄືໃນຄວາມຮູ້ສຶກຂອງອັນແຄດທີ່ວ່າໄດ້ໄປແລ້ວ ໄດ້ໄປເຫັນກຸງເທບ ໄດ້ໄປເຫັນເລື່ອງລະບົບອີ່ຫຍັງຕ່າງໆຢູ່ບ້ານເຂົາເຈົ້ານີ້ ແຄດຄິດວ່າມັນເປັນຈັ່ງໃດແດ່ ໃນຕອນທີ່ເຮົາໄປ ເລື່ອງລະບົບການສຶກສາກໍດີ ຫຼືອີ່ຫຍັງກໍດີ? ເລື່ອງລະບົບການສຶກສາ ໂອ້ ຫຼືວ່າຕອນເຮົາໄປຮ່ວມງານເນາະ ເຮົາໄດ້ເຫັນວ່າປະເທດເຂົາເຈົ້າເປັນແນວໃດແດ່ ຕອນທີ່ເຮົາໄປຮ່ວມງານຕອນນັ້ນ ຕົວກ່ຽວກັບຝຸ່ນນີ້ນະ? ບອກເລີຍວ່າງານເຂົາເຈົ້ານະ ເປັນງານທີ່ວ່າບໍ່ເຄີຍ ປົກກະຕິກະຮ່ວມງານກະເປັນຮ່ວມງານແບບໂຄງການນ້ອຍໆຊີ້ນະ ພໍໄປເຈີໂຄງການທີ່ມັນໃຫຍ່ໆ ແລ້ວ ໂອ້ ຜູ້ຄົນຫຼາກຫຼາຍ ແລ້ວແຕ່ລະບູດມັນຈະມີແບບຫຼາຍໆສິ່ງທີ່ເຮົາສົນໃຈຊີ້ນະ ແລ້ວເຮົາກະເຫັນ ໂອ້ ວ່າປະເທດເຂົາເຈົ້າເປັນຄົນທີ່ແບບວ່າໃຫ້ຄວາມສົນໃຈໃນເລື່ອງຂອງຝຸ່ນ ຫຼືວ່າເລື່ອງໂຄງການມີຫຍັງນີ້ຫຼາຍ ແລ້ວເຮົາກະແບບວ່າ ໂອ້ ແບບຢາກໃຫ້ບ້ານເຮົາແບບໃຫ້ຄົນມາສົນໃຈແບບເລື່ອງພວກນີ້ໃຫ້ຫຼາຍຂຶ້ນຊີ້ນະ ປະມານນີ້. ໂດຍ ແລ້ວສຸດທ້າຍນີ້ເນາະ ແຄດມີຫຍັງຢາກຈະຝາກເຖິງພີ່ນ້ອງຄົນໄທ ຫຼືວ່າຊາວໄທບໍ່? ເລື່ອງການທ່ອງທ່ຽວກໍດີ ປະເທດລາວ ປະເທດໄທ ຄວາມຮັກແພງກັນຈັ່ງຊີ້ເນາະ ມີແຄດ ໂດຍ ເຊິ່ງເຮົາກະອັນນັ້ນຢູ່ແລ້ວ ເພາະວ່າປະເທດລາວເຮົາກັບປະເທດໄທເນາະ ກໍເປັນບ້ານອ້າຍເມືອງນ້ອງກັນ ເປັນພີ່ນ້ອງກັນຢູ່ແລ້ວເນາະ ແລ້ວກະເລື່ອງວັດທະນະທຳແມ່ນຫຍັງເຮົາກະມີຄວາມຄ້າຍກັນ ແລ້ວເຮົາກະຢາກຈະເຊີນຊວນໃຫ້ທຸກຄົນມາທ່ຽວປະເທດເຮົາ ເພາະວ່າປະເທດເຮົານີ້ກະ ມີທິວທັດວິວ ຫຼືວ່າແມ່ນຫຍັງເກາະ ວັດທະນະທຳເອີຍ ຫຼືວ່າແບບສະຖານທີ່ທ່ອງທ່ຽວ ເລື່ອງວັດວາອາຮາມນີ້ ພວກເຮົາກະງາມແລ້ວກະເດັ່ນຢູ່ ກໍຢາກໃຫ້ທຸກຄົນ ພີ່ນ້ອງ ຝາກເຖິງພີ່ນ້ອງຝັ່ງໄທເນາະວ່າ ຖ້າມີໂອກາດກະຢ່າລືມມາທ່ຽວປະເທດເຮົາໄດ້ເດີ ເພາະວ່າປະເທດລາວເຮົາຍິນດີຕ້ອນຮັບທຸກຄົນ. ໂດຍ ໂອເຄ ຂອບໃຈ. ປະມານນີ້. ໂອເຄ ຂອບໃຈ. ຂອບໃຈ. ບາຍ. ໂອເຄ ດຽວໄປສຳພາດເຂົາອີກໜ້ອຍ.